ເຫັນບາບນີ້ ເຫັນທັນຕາຍດີເດີ ກຳເວນ ບໍ່ຖ້າຊາດໃດຊາດໜ້າດອກພີ່ນ້ອງເອີຍ ເຫັນແທ້. ສະບາຍດີພໍ່ແມ່ພີ່ນ້ອງ ພົບກັບບ່າວທອງລອນອີກແລ້ວ. ມື້ນີ້ບ່າວທອງລອນຊິມາຖາມວ່າທຸກຄົນເຊື່ອເລື່ອງກຳເລື່ອງເວນບໍ່? ສ່ວນຕົວບ່າວລອນແລ້ວເນາະ ສ່ວນຕົວບ່າວທອງລອນແລ້ວ ເຊື່ອເລື່ອງກຳເລື່ອງເວນເນາະພີ່ນ້ອງ ເພາະວ່າເຄີຍເຈີກັບຄົນໃກ້ຕົວເນາະ ແລະກະເຄີຍເຈີກັບຕົນເອງມາກ່ອນເນາະ ກ່ຽວກັບກຳກັບເວນນີ້ ເຫັນທັນຕາເນາະພີ່ນ້ອງ ເຫັນທັນຕາອີ່ຫຼີອີ່ຫຼໍເດີ. ສຳລັບຄົນອື່ນ ບ່າວລອນບໍ່ຮູ້ເນາະ ແຕ່ວ່າສ່ວນໂຕແລ້ວນີ້ຮູ້ ແລະກະເຂົ້າໃຈ ແລະກະເຊື່ອເນາະ ແລະທຸກຄົນເດມີຄວາມເຊື່ອຄືກັນບໍ່ເນາະ ກ່ຽວກັບການທາລຸນນະກຳສັດກະແມ່ນເນາະ ຫຼືເອີ້ນວ່າການເຮັດໃຫ້ສັດນີ້ເກີດຄວາມທຸກເນາະ ເກີດຄວາມທຸກ ກະຄືເລື່ອງມີຢູ່ວ່າ ຕັ້ງແຕ່ຕອນບ່າວທອງລອນຕັ້ງແຕ່ນ້ອຍເນາະ ກະແລ່ນຫຼິ້ນກັບໝູ່ເນາະ ຊິວ່າໝູ່ກະແມ່ນ ຊິວ່າອ້າຍກະແມ່ນເນາະ ເອີ້ນວ່າລຸງກະແມ່ນ ເພາະວ່າເພິ່ນເປັນລູກຂອງປ້າເນາະ ເປັນລູກຂອງເອື້ອຍຂອງບ່າວທອງລອນເນາະ ເປັນລູກຂອງເອື້ອຍແມ່ເນາະ ເພິ່ນເປັນລູກຂອງເອື້ອຍແມ່ບ່າວທອງລອນເນາະ ກະເລີຍຈະຕ້ອງເອີ້ນເພິ່ນວ່າລຸງເນາະ ຫຼືວ່າເອີ້ນວ່າອ້າຍກະໄດ້ເນາະ ຊື່ວ່າທ້າວບຸນມີເນາະ ຊື່ວ່າທ້າວບຸນມີເນາະ ຖ້າວ່າເພິ່ນຍັງມີຊີວິດຢູ່ເນາະ ເພິ່ນກໍຄົງຈະໃຫຍ່ສ່ຳກັນກັບບ່າວທອງລອນແລ້ວເນາະ ແລະເຮົາກໍຈະເອີ້ນເພິ່ນວ່າລຸງບຸນມີເນາະ ລຸງບຸນມີ ຫຼືວ່າອ້າຍບຸນມີເນາະ ກະເຮືອນຂ້າງກັນພີ່ນ້ອງ ເຮືອນຂ້າງກັນ ເຮືອນໃກ້ກັນເນາະ ຕິດກັນ ແລ້ວກະແລ່ນຫຼິ້ນນຳກັນ ຫຼິ້ນຕາມພາສາເດັກນ້ອຍລະ ແລ່ນຫຼິ້ນນຳກັນເນາະ ຊ່ວງນັ້ນຍັງເປັນເດັກນ້ອຍ ຍັງເປັນເດັກນ້ອຍ ອາຍຸກໍປະມານ 5-6 ປີນີ້ແຫຼະພີ່ນ້ອງ ຈຳຄວາມໄດ້ປະມານນັ້ນເນາະ 5-6 ປີ ບາດນີ້ໄປໄຮ່ໄປນາເນາະ ໄປເຝົ້າກ້າ ແລ້ວກະໄປເຝົ້າສວນເນາະ ໄປຫຼິ້ນໃນບ້ານໃນເມືອງກະແມ່ນໄປນຳກັນເນາະ ກະມີຫຼາຍກຸ່ມຄົນແຫຼະ ເດັກນ້ອຍນຳກັນຢູ່ໃນບ້ານກະໄປຄືກັນເນາະ ຫຼິ້ນມ່ວນຊື່ນ ພໍແຕ່ວ່າກັບມາຮອດເຮືອນເນາະ ກະມໍຊິຄ່ຳແລ້ວເນາະ ກະກັບມາຮອດເຮືອນກະຍັງຫຼິ້ນຢູ່ເນາະ ຫຼິ້ນກັບທ້າວບຸນມີຫັ້ນແຫຼະເນາະ ຫຼິ້ນກັບທ້າວບຸນມີເນາະ ບາດນີ້ກະໄລ່ບັກກະທຸນເນາະ ໄລ່ຢາງສະຕິກຍິງ ໄລ່ຢາງສະຕິກຜູ້ລະອັນ ແລ້ວກະຍິງຫຼິ້ນ ບາດນີ້ເຫັນໜູ ເຫັນໜູກະຍິງໄປ ຍິງໃສ່ມັນ ຈັກຖືກບໍ່ຖືກກະຍິງໄປຫັ້ນນະ ຍິງຫຼິ້ນໄປ ບາດນີ້ຍິງໄປຍິງມາແຫຼະ ກະບໍ່ໄດ້ຖືກອີ່ຫຍັງດອກພີ່ນ້ອງ ກະບໍ່ໄດ້ຖືກອີ່ຫຍັງດອກ ຍິງໄປຊື່ໆ ຍິງຫຼິ້ນ ທີນີ້ວາດຕາໄປເຫັນຮັງນົກພີ່ນ້ອງ ຮັງນົກມັນຢູ່ໃນເຄືອກ້ວຍນະພີ່ນ້ອງ ຢູ່ຫຼັງຫ້ອງນ້ຳ ທ້າຍສົນເຮືອນຫັ້ນແຫຼະ ໃກ້ໆກັບເຮືອນ ມັນເປັນເຄືອກ້ວຍເນາະ ຂອງທ້າວບຸນມີເອງແຫຼະ ຂອງແມ່ທ້າວບຸນມີເອງ ຫຼືເອີ້ນວ່າເປັນກ້ວຍຂອງປ້ານະ ຂອງປ້າບ່າວທອງລອນນີ້ແຫຼະເນາະ ເພາະວ່າຫຼິ້ນກັບລູກເພິ່ນຫັ້ນນະເນາະ ຫຼິ້ນກັບທ້າວບຸນມີນີ້ ແລ່ນຫຼິ້ນໄປຫຼິ້ນມາແຫຼະ ຍິງກະທຸນໄປຍິງກະທຸນມາເນາະ ຍິງຢາງສະຕິກ ຍິງໄປຍິງມາແຫຼະ ວາດຕາໄປເຫັນນະ ຮັງນົກ ຮັງນົກກະຈິບນະພີ່ນ້ອງ ມັນເຮັດຮັງຢູ່ໃນເຄືອກ້ວຍ ຊຶ່ງກ້ວຍກະບໍ່ທັນໄດ້ສຸກດອກພີ່ນ້ອງ ຍັງເປັນກ້ວຍດິບຢູ່ ມັນລະໄປເຮັດຮັງຢູ່ຫັ້ນເນາະ ແລະມັນມີລູກ ມັນມີລູກອອກມາໄດ້ສອງໂຕ ແລະຍັງຢູ່ໃນໄຂ່ກະຍັງຫຼາຍໜ່ວຍເນາະ ທີ່ຍັງບໍ່ທັນອອກເນາະ ແມ່ມັນກະບິນໄປ ພໍ່ແມ່ມັນກະບິນໄປຫາອາຫານແດ່ ຫາເອົາເສດຫຍ້າເສດຫຍັງມາເຮັດຮັງຕື່ມອີກ ເຫັນມັນບິນກັບໄປກັບມາ ບິນກັບໄປກັບມາຊັ້ນນະພີ່ນ້ອງ ເຫັນມັນບິນໄປ ເຫັນມັນບິນມາ ແລ້ວກໍມາຈັບກ້ານກ້ວຍ ແລ້ວມັນກໍຮ້ອງ ຈິບຈັບ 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 ຈິບຈັບ. ບັດນີ້ດ້ວຍຄວາມດື້ເນາະ ຂອງທ້າວບຸນມີ ແຕ່ວ່າບ່າວທອງລອນບໍ່ໄດ້ເຮັດເດ້ ເຫັນແຕ່ທ້າວບຸນມີຫັ້ນເຮັດ ເອົາໄມ້ມາຖັ່ງ ຖັ່ງຮັງນົກຫັ້ນ ຮັງນົກກໍຕົກລົງມາພີ່ນ້ອງ ຕົກລົງມາແຕກເບິດ ຮັງຫັ້ນ ໄຂ່ຫັ້ນແຕກເບິດ ໂຕແຕກແດ່ ໂຕຍັງບໍ່ທັນແຕກແດ່ກໍມີ. ບັດນີ້ແມ່ມັນມາ ບັດນີ້ບ່າວທອງລອນເປັນເດັກນ້ອຍ ແຕ່ວ່າຈຳຄວາມໄດ້ ແນມໄປເຫັນແມ່ມັນກັບພໍ່ມັນນະ ສອງໂຕເນາະ ແມ່ ໜ້າຈະແມ່ນຜົວເມຍມັນຫັ້ນແຫຼະ ມັນກໍບິນລົງມາ ມັນຊິສັບຫົວທ້າວບຸນມີ ບິນເຈີດລົງມາປຶດ ແລ້ວມັນກໍຊິແບບວ່າຄ້າຍໆວ່າມັນຮ້າຍຫັ້ນແຫຼະ ເວົ້າງ່າຍໆຊະ ແຕ່ມັນກໍເຮັດຫຍັງບໍ່ໄດ້ເນາະ ເພາະມັນໂຕນ້ອຍໆເນາະ ນົກຫັ້ນນະ ນົກກະຈິບນະ ໜ້າຈະແມ່ນນົກກະຈິບ ນົກກະຈິບ ນົກກະຈາບ ບິນລົງມາ ວືບລົງມາ ຊິສັບຫົວທ້າວບຸນມີ ແລ້ວກໍບິນຂຶ້ນໄປຄືນ ຄ້າຍໆບິນລົງມາສັບມາຈິກຫັ້ນແຫຼະ ແຕ່ມັນກໍຍັງຢ້ານຄົນຢູ່ເນາະ ມັນດ້ວຍຄວາມວ່າມັນຮ້າຍ ມັນໂກດເນາະ ຕາມບ່າວທອງລອນຄິດໄດ໋ ໃນຊ່ວງນັ້ນ ມັນຄືຊິຮ້າຍ ເພາະວ່າມັນກໍບິນຂຶ້ນໄປຄືນ ໄປຈັບກ້ານກ້ວຍເນາະ ກ້ານກ້ວຍ ຍອດໃບຕອງນະ ຍອດກ້ານກ້ວຍ ມັນກໍຮ້ອງ ຈັກໆໆໆ ຄ້າຍໆຄືປ້ອຍຫັ້ນນະ ຕີຄວາມໝາຍວ່າຊິແມ່ນວ່າປ້ອຍ ຮ້າຍລາ ພໍຄາວຄ່ຳໆມາ ປະມານ 6 ໂມງ 7 ໂມງ ທ້າວບຸນມີນະຕາແລງອອກຂຶ້ນ ແລງຕານີ້ ຕາແລງ ແລງແບບເລືອດ ເວົ້າງ່າຍໆ ຕາແລງແບບເລືອດ ບໍ່ຮູ້ສາເຫດວ່າເປັນຫຍັງຄືວ່າແລງແທ້ ຕາແລງເປັນແລງ ຕາແລງ ຕານີ້ ບັດນີ້ແມ່ກໍເລີຍວ່າ ເຈົ້າໄປເຮັດອີ່ສັງຄືວ່າຕາແລງເນາະ ເຈົ້າໄປເຮັດຫຍັງຄືຕາແລງ ຖ້າມາເປັນຈັ່ງຊີ້ຄືບໍ່ເຄີຍເຫັນຈັກເທື່ອ ຄືບໍ່ເຄີຍເປັນຈັກເທື່ອ. ແຕ່ວ່າບ່າວທອງລອນຫັ້ນເຂົ້າໃຈແລ້ວວ່າມັນອາດຊິເປັນຍ້ອນບາບບໍ ບາບຍ້ອນວ່າເອົາໄມ້ໄປຖັງຮັງນົກຫັ້ນຕົກລົງມາແຕກບໍ ໄປທຳລາຍຮັງມັນຫັ້ນນະ ຄວາມໝາຍວ່າ ແຕ່ຕອນນັ້ນເປັນເດັກນ້ອຍ ແຕ່ວ່າຍັງຮູ້ຈັກຄິດໄດ້ຈັ່ງຊັ້ນນະ ໝາຍຄວາມວ່າຢ້ານວ່າມັນເປັນຍ້ອນບາບບໍ ເພາະວ່າແມ່ໃຫຍ່ເຄີຍປູກຝັງມາເນາະ ແມ່ໃຫຍ່ລາວຄົນກັບສິນກັບທຳ ຄົນເຂົ້າວັດເຂົ້າວາ ແລະກໍເຄີຍເຫັນຄູບາອາຈານເວົ້າຫັ້ນນະ ແລະຫຼັງໆມາ ຫຼັງຈາກເຮົາໃຫຍ່ແລ້ວ ເຮົາກໍຍ້ອນກັບໄປຄິດເຖິງອະດີດເກົ່າຄືນ ເຮົາເລີຍຟັນທົງວ່າມັນເປັນຍ້ອນບາບຍ້ອນກຳຫັ້ນແຫຼະ ທີ່ເຮົາໄປເຮັດແບບນັ້ນ ຈຶ່ງເກີດໃຫ້ເຮັດໃຫ້ທ້າວບຸນມີນີ້ຕາແລງ. ເພິ່ນເວົ້າວ່າຊີ້ໃດ ມັນຊິບາບ ເຮັດຫຍັງກໍຄືກັນ ເຮັດນັ້ນເຮັດນີ້ ສິ່ງທີ່ບໍ່ດີຫັ້ນນະ ແມ່ໃຫຍ່ລາວມັກຊິປູກຝັງ ມັກຊິເວົ້າ ມັນຊິບາບ ຊິບາບເນາະ ກໍເລີຍຈຳຄວາມໄດ້ເນາະ. ແລ້ວກໍໃນຄວາມຄິດຂອງເປັນເດັກນ້ອຍໃນຊ່ວງນັ້ນ ກໍຍັງຄິດແຫຼະວ່າ ການທີ່ເຮົາໄປເອົາໄມ້ໄປແຍ່ຮັງນົກນີ້ ມັນຊິບາບບໍ່? ມັນໜ້າຈະບາບ ເພາະໄປທຳລາຍເຂົາ ໄປເຮັດໃຫ້ເຂົາເດືອດຮ້ອນ ເຂົາຄົງຊິຮັກລູກເຂົາຫັ້ນແຫຼະ ໃນຄິດໃນໃຈນະ ເປັນເດັກນ້ອຍຍັງຮູ້ຈັກຄິດໄດ້ພີ່ນ້ອງ ຍັງຮູ້ສຶກໃນໃຈ ແຕ່ວ່າບໍ່ໄດ້ແຍ່ ມີແຕ່ແນມເບິ່ງຊື່ໆ ມີແຕ່ທ້າວບຸນມີນີ້ແຍ່ ເອົາໄມ້ແຍ່ຈົນຖັງຈົນແຕກເບິດ ໄຂ່ກໍແຕກແດ່ ບັດນີ້ໂຕບໍ່ທັນແຕກ ມັນກໍຍັງເປັນໜ່ວຍຢູ່ ຈັກຊິເອົາຂຶ້ນໄປໃສ່ຮັງໄວ້ຈັ່ງໃດ ຈັກຊິເອົາຂຶ້ນໄປໃສ່ຮັງ ກໍປົງໄວ້ແຖວນັ້ນແຫຼະ ມັນກໍຮ້ອງ ມັນກໍປ້ອຍກໍລ່າແຫຼະ ວ່າຊັ້ນຊະ ມັນຮ້ອງຢູ່ ບິນລົງມາຊິສັບຫົວທ້າວບຸນມີ ຈົນລົງຄ່ຳມາ 5-6 ໂມງເນາະ 6-7 ໂມງ ທ້າວບຸນມີຕາແລງ ເຈັບຕາແນມຈົນບໍ່ໄດ້ ນ້ຳຕາໄຫຼເລີຍ. ມາເຮັດຈັ່ງໃດບາດນີ້? ໄປຫານ້ຳນົມມາໃສ່ພີ່ນ້ອງ. ນ້ຳນົມນີ້ແກ້ໄດ້ເດີພີ່ນ້ອງເດີ. ນ້ຳນົມນີ້ແກ້ໄດ້ ດີຫຼາຍຢ່າງເດີ ນ້ຳນົມ ນ້ຳນົມຄົນນີ້ນະພີ່ນ້ອງ ນ້ຳນົມແມ່ນົງອ່ອນ. ຖ້າຊິໃຫ້ດີແທ້ແມ່ນນົມແມ່ນົງອ່ອນຫົວສາວ ທີ່ບໍ່ເຄີຍມີລູກຈັກເທື່ອ ມີລູກຄັ້ງແລກ ແຮ່ງດີ. ເຂົາເຮັດຈັ່ງໃດພີ່ນ້ອງ? ເຂົາຈະເອົາຂີ້ໝິ່ນ ຂີ້ໝິ່ນນີ້ຫົວໜຶ່ງມາເນາະ ເຂົາຈະເຈາະຮູເປັນຮູລົງໄປ ເອີ້ນວ່າຄ້າຍໆເຮັດເປັນຈອກນະພີ່ນ້ອງ ເປັນຈອກ ແລະໃຫ້ແມ່ນົງອ່ອນນະ ແມ່ນົງອ່ອນ ບີບນ້ຳນົມໃສ່ ບີບນ້ຳນົມໃສ່ຫັ້ນ ແລ້ວກໍເອົາມາໃສ່ຕາ ເອົາມາໃສ່ຕາ ປາກົດວ່າບໍ່ພໍ 4-5 ຊົ່ວໂມງ ຕານີ້ເຊົາແລງພີ່ນ້ອງ ຈາງໆອອກ ເຊົາ ຫາຍ. ໂອ້ ດີແທ້ເດີນ້ຳນົມນີ້ວ່າ ນ້ຳນົມນີ້ດີເດີ ແກ້ໄດ້ເດີນ້ຳນົມນີ້ ມັນດີຈັ່ງຊີ້ນີ້ເອງ ນ້ຳນົມວ່າ. ຄິດໃນໃຈວ່າມັນດີຊີ້ ເຫັນບໍ່ ເວລາເຈັບຕາ ເວລາຫຍັງເຂົ້າຕາ ແບບວ່າໄມ້ທັ່ງຕາຫຍັງບໍ່ ອີ່ຫຍັງ ດ້ວຍສາເຫດອີ່ຫຍັງກໍແລ້ວແຕ່ ເຂົາມັກຈະໄປໃສ່ ເອົານ້ຳນົມໃສ່ຕາ ຫຼືວ່າເຈັບຕາໂດຍບໍ່ຮູ້ສາເຫດ ເຂົາເຈົ້າຈະເອົານ້ຳນົມໃສ່. ອັນນີ້ແຖວບ້ານມັກເຮັດແນວນັ້ນ ອັນນີ້ຈຳຄວາມໄດ້. ແຕ່ວ່າໃຫ້ຄັກແທ້ໆ ແມ່ນເອົານ້ຳນົມແມ່ລູກອ່ອນທີ່ມີລູກຄັ້ງແລກ ເອີ້ນວ່າແມ່ນ້ຳນົມຫົວສາວ ເຂົາເອີ້ນວ່າແມ່ນ້ຳນົມຫົວສາວ ດີເນາະພີ່ນ້ອງ ດີ. ບາດນີ້ແຈ້ງມາເນາະ ປ້າລາວເລີຍໄປຫ້ອງນ້ຳຢູ່ຫຼັງບ້ານ ກໍເລີຍໄປເຫັນໄຂ່ນົກແຕກຢູ່ ແລ້ວກໍໄມ້ລາວເອົາຄ້ຳກ້ວຍ ເພາະວ່າມັນມີເຄືອກ້ວຍມັນມີແລ້ວ ມັນຈະໜັກ ໜັກແລ້ວເຂົາຈະເອົາໄມ້ຄ້ຳໄວ້ ຢ້ານກົກກ້ວຍມັນຫັກ ແລ້ວເຂົາຈະໄປເຫັນໄມ້ຄ້ຳກ້ວຍນັ້ນ ທ້າວບຸນມີດຶງອອກມາ ແລ້ວກໍແຍ່ຮັງມົດ ແຍ່ຮັງນົກຫັ້ນເນາະ. ລາວກໍເລີຍຮ້າຍວ່າ ໃຜມາແຍ່ຮັງນົກ ປ້າລາວເລີຍເວົ້າ ກໍເລີຍບອກລາວວ່າ ທ້າວບຸນມີຫັ້ນແຫຼະແຍ່ ແຍ່ມື້ວານນີ້. ລາວວ່າ ໂອ້ຍ ສົມພໍດອກ ລາວວ່າ ມັນເປັນຍ້ອນແຍ່ຮັງນົກນີ້ບໍ ຫຼືວ່າໄມ້ຂີ້ຝຸ່ນຫຍັງຫຼົ່ນເຂົ້າຕາບໍ ມັນຈັ່ງຕາແດງວານນີ້ ວ່າຊັ້ນ. ບ່າວທອງຫຼອນນີ້ເຊື່ອໄດ໋ພີ່ນ້ອງ ເຊື່ອ ເພາະວ່າໃຫຍ່ຂຶ້ນມາແລ້ວ ເຄີຍບວດ ເຄີຍຮ່ຳ ເຄີຍຮຽນ ແລ້ວກະຄູບາອາຈານກະສັ່ງສອນ ແລ້ວກະເຄີຍຈຳໃນບົດເທດບົດໜຶ່ງວ່າ ຜູ້ໃດທີ່ວ່າໄປທາລຸນນະກຳສັດ ເປັນຕົ້ນແມ່ນໄປລັກເອົາຮັງນົກຮັງໜູ ທີ່ວ່າໄປລັກເອົາລູກເອົາເຕົ້າເຂົາມາຫັ້ນນະ ໂດຍພໍ່ແມ່ເຂົາຍັງໄປຫາຢູ່ຫາກິນຢູ່ເດ້ ໄປຫາອາຫານມາໃຫ້ລູກເຂົາ. ບາງເທື່ອເຮົາໄປລັກເອົາລູກເຂົາມາ ໄປລັກເອົາຮັງລູກນົກເຂົາມາ ໄປລັກເອົາໄຂ່ ຫຼືວ່າເອົາລູກນົກມາ ພໍ່ແມ່ເຂົາປ່ອຍ ເປັນປ່ອຍຫຼາຍ ເຂົາຮັກ ເໝືອນດັ່ງດວງຕາດວງໃຈ ເຂົາຮັກ ເຂົາຮັກລູກເຕົ້າເຂົາເຈົ້າຫັ້ນນະ. ເຮົາເອົາຂອງເຂົາເຈົ້າ ເຮົາເອົາເຂົາພັດພາກຈາກກັນນະ ມັນເປັນບາບຕິດໂຕມາເລີຍແຫຼະ ເຫັນທັນຕາໂລດ. ຄືສົມມຸດວ່າເຈົ້າໄປເອົາຮັງນົກຮັງໜູມາເນາະ ໄປເອົາລູກເຂົາມາ ຊຶ່ງພໍ່ແມ່ເຂົາກັບມາ ເຂົາບໍ່ເຫັນລູກເຫັນເຕົ້າເຂົາ. ບາດນີ້ເຈົ້າໃຫຍ່ມາ ເຈົ້າມີລູກມີເຕົ້າ ລູກເຕົ້າເຂົາບໍ່ຢູ່ນຳເຈົ້າ ແບບບໍ່ຄ່ອຍຢູ່ນຳເຈົ້າ ເຂົາເຈົ້າໄປທາງອື່ນ ໄປເລີຍ ບໍ່ກັບມາຫາເຈົ້າ ຄ້າຍໆແບບວ່າເປັນລູກອະກະຕັນຍູນະ ບໍ່ຟັງຖ້ອຍຫ້ອຍຄວາມ ເຈົ້າກໍຊິເກີດຂໍ້ບາບກຳຫັ້ນແຫຼະ ເວົ້າງ່າຍໆຊະ ເຈົ້າກໍຊິມີບາບມີກຳຕິດໂຕຫັ້ນແຫຼະ. ແລ້ວກະລູກເຈົ້າ ລູກເຕົ້າເຈົ້າເຂົາ ເຂົາຊິຖິ້ມຊິປາ ເຈົ້າກໍພັດພາກຈາກກັນຫັ້ນນະ ເວົ້າງ່າຍໆຊະ. ເປັນບາບເປັນກຳອີ່ຫຼີເດີ ບາບແຮງ ບາບໜັກ ບາບໜາໃດ໋. ຄູບາອາຈານເພິ່ນເຄີຍສອນ ແຕ່ວ່າຜູ້ອື່ນຊິເຊື່ອຫຼືບໍ່ເຊື່ອກໍຢ່າເນາະພີ່ນ້ອງເນາະ. ອັນນີ້ຈົ່ງໃຊ້ວິຈາລະນະຍານໃນການຮັບຊົມຮັບຟັງເດີພີ່ນ້ອງເດີ. ລອງພິຈາລະນານຳກັນ ເຮົາໄປບຽດບຽນຄົນອື່ນນະ ບຽດບຽນສັດ ເຂົາເຈົ້າກໍຮັກລູກຮັກເຕົ້າເຂົາ ເຂົາເຈົ້າກໍຮັກຊີວິດເຂົາຈັ່ງຊີ້ນະ. ຍິ່ງໄປກວ່ານັ້ນ ເປັນການພັດພາກແບບເຈັບປວດທີ່ສຸດ ກໍຄືໄປເອົາລູກເອົາເຕົ້າເຂົາ ຂ້າເຂົາ ໄປຈັບເຂົາມາເປັນອາຫານ ເອົາແມ່ເອົາຫຍັງເຂົາເຈົ້າກໍຍັງໄຄແດ່ ຍັງອີກແບບໜຶ່ງໃດ໋. ແບບວ່າຄົນເຮົານີ້ ມັນບໍ່ມີທຸກໃດທີ່ຈະເທົ່າກັບທຸກທີ່ພັດພາກຈາກກັນນະພີ່ນ້ອງ. ດ້ວຍຄວາມຮັກອາໄລອາວອນ ເຂົາເຈົ້າຍັງໄປຫາຢູ່ຫາກິນ ດ້ວຍຄວາມຫວັງວ່າລູກຢູ່ເຮືອນນີ້ ຊິທອງຄອຍຖ້າກິນອາຫານ ກິນເຂົ້າ. ເຫັນບໍ່ ນົກມັນເວລາໄດ້ຍິນສຽງເຮົາຄືກັນ. ເຄີຍໄປພໍ້ບໍ່ ຢູ່ປ່າຢູ່ດົງ ໄປພໍ້ຮັງນົກນະ ມັນຊິອ້າປາກຈັ່ງຊີ້ເດ້ ອ້າປາກໄວ້ຖ້າຈັ່ງຊີ້ ອ້າປາກຖ້າ. ບາດນີ້ແມ່ມັນບິນມາແລ້ວ ມັນຈະເອົາບົ້ງ ເອົາອາຫານຫຍັງຕ່າງໆ ປ້ອນລົງປາກຈັ່ງຊີ້ ປ້ອນລົງປາກ. ບາງເທື່ອຕາມັນກໍບໍ່ເມີນຊ້ຳ ມັນຫຼັບໄປຊີ້ ແລ້ວກໍຮ້ອງ ມັນຮ້ອງ ມັນຈັກ ມັນເຂົ້າໃຈວ່າແມ່ມັນມາ ແມ່ມັນຫາອາຫານມາໃຫ້ກິນ. ບາດນີ້ຄືແມ່ກັນມາຊັ້ນແຫຼະ ບໍ່ເຫັນລູກຊັ້ນ ຫ້ວຍໂວຍວາຍແລ້ວເນາະ ແມ່ນລູກຂ້ອຍໄປໃສ ໄປໃສ ມັນກໍບິນຫາວ່າຕົກລົງຫຼຸມບໍ່ ແລ້ວມາເຫັນນະ ເອົາໄມ້ຖັງ ເອົາໄມ້ແທງ ຫ້ວຍ ມັນກະແຮ່ງປ້ອຍແຮ່ງດ່າ ມັນກະເວນໄວ້ຫັ້ນແຫຼະ ມັນກະຊິເວົ້າ ຄືຊິປ້ອຍຊິດ່າຫັ້ນແຫຼະ. ແຕ່ວ່າເຮົາຟັງພາສານົກບໍ່ເປັນເນາະ ເຮົາຟັງພາສາສັດບໍ່ໄດ້ນະ ເປັນບາບເປັນກຳເດີ ເຮົາໄປບຽດບຽນສັດສາວາສິ່ງ. ອັນນີ້ບ່າວທອງລອນນີ້ເຊື່ອອີ່ຫຼີ ເພາະວ່າເຫັນກັບຕາມາເນາະ. ທ້າວບຸນມີນີ້ໄປແຍ່ຮັງນົກ ຈຶ່ງເຮັດໃຫ້ຕາແລງ ເຈັບຕາ ຄັນບໍ່ໄລ່ນ້ຳນົມໃສ່ນີ້ແຮ່ງແມ່ນບໍ່ເຊົາ ແມ່ນບໍ່ເຊົາແທ້ໆ. ໃຊ້ເວລາຫຼາຍວັນຈັ່ງຄ່ອຍໆດີຂຶ້ນ ດີຂຶ້ນ. ໂອ້ ນົກປ້ອຍນີ້ເຫັນບາບທັນຕາແທ້ເດີ. ຈັ່ງວ່າບໍ່ຮູ້ວ່າມັນຊິເບິດແຕ່ພຽງຫັ້ນບໍ່ ກຳເນາະ. ບໍ່ຮູ້ວ່າມັນຊິເບິດແຕ່ພຽງຫັ້ນບໍ່ ວ່າໃສ່ນ້ຳນົມແລ້ວກະເຊົາໄປເນາະ ຫຼືວ່າມັນຊິຈອງຫຼ້າຈອງຂວານ ຈອງກຳຈອງເວນກັນໄປຫຼາຍພົບຫຼາຍຊາດບໍ່? ອັນນີ້ເຮົາກໍບໍ່ຟັນທົງ ບໍ່ຮູ້ເນາະ. ແຕ່ວ່າເວົ້າວ່າເຫັນບາບນີ້ເຫັນທັນຕາອີ່ຫຼີເດີ ກຳເວນ. ບໍ່ຖ້າຊາດໃດຊາດໜ້າດອກພີ່ນ້ອງເອີຍ ເຫັນແທ້. ແຕ່ວ່າປັດຈຸບັນນີ້ທ້າວບຸນມີເນາະ ຄັນວ່າເພິ່ນຍັງມີຊີວິດຢູ່ກໍແມ່ນໃຫຍ່ສ່ຳບ່າວທອງລອນ ສ່ຳກັນແຫຼະ ເປັນບ່າວແຫຼະ 20 ກວ່າປີແຫຼະພີ່ນ້ອງ. ດຽວນີ້ເພິ່ນໄດ້ເສຍຊີວິດໄປເນາະ ໄດ້ເສຍຊີວິດໄປແລ້ວ ຕັ້ງແຕ່ຕອນເປັນບ່າວປະມານ 14-15 ປີ ຍ່າງຊິເຂົ້າ 16 ເນາະ ກຳລັງຊິກ້າວເຂົ້າ 16 ກຳລັງຊິສອນບ່າວ ເພິ່ນກໍໄດ້ເສຍຊີວິດໄປແລ້ວ. ທ້າວບຸນມີທີ່ບ່າວທອງລອນໄດ້ເວົ້າ ທີ່ວ່າເພິ່ນໄປແຍ່ຮັງນົກນີ້ ໄດ້ເສຍຊີວິດແລ້ວ ດ້ວຍພະຍາດຂອງຜູ້ກ່ຽວເອງເນາະ ໜ້າຈະໄສ້ຕິ່ງແຕກ ຫຼືໜ້າຈະກະເພາະຊອດເນາະ. ເອົາ ຄັນໄດ້ເວົ້າແລ້ວກໍຊິເວົ້າເສີມຕໍ່ໄປອີກຊະເນາະ ໜ້ອຍໜຶ່ງ. ບ່າວທອງລອນຍັງເປັນເດັກນ້ອຍ ກໍສອນບ່າວຄືກັນ ປະມານ 14-15 ປີຫັ້ນແຫຼະ 16 ໜ້າຈະ 17 ເພາະວ່າເກີດກ່ອນເພິ່ນປະມານປີ 2 ປີນະ. ເພິ່ນກຳລັງສອນບ່າວປະມານ 14-15 ເຮົາກໍໜ້າຈະ 16-17 ເອົາ ເວົ້າງ່າຍໆຊະ ປະມານນັ້ນ ເຮົາໂດຍປະມານເອົາເນາະ. ປົກກະຕິແຕ່ລະມື້ຫັ້ນ ຈະໄປເຝົ້າກ້າ ຕົກກ້າເນາະ ດຳນາ ຕົກກ້າແຫຼະ ບ້ານເຮົາກໍແມ່ນວ່າເຮັດໄຮ່ໄຖນາວ່າຊັ້ນຊະ. ຕົກກ້າແລ້ວກໍໄປເຝົ້າກ້ານຳກັນແຫຼະ ຈາກເຮືອນໄປກໍປະມານ 2 ກິໂລ 3 ກິໂລ ຄວາມໄກຈາກບ້ານຫັ້ນເນາະ. ຊຶ່ງມັນຈະຢູ່ຫາງລອນ ຕິດກັບປ່າຊ້າ ອັນນະ ໄຮ່ ອັນນາຫັ້ນນະ ຕິດກັບພູປ່າ ກໍຈະປຸກຖຽງນ້ອຍໆໄວ້ ແລ້ວກໍເຝົ້າກ້າ ຢ້ານງົວຢ້ານຄວາຍມາກິນ ຢ້ານໄກ່ກິນເນາະ. ຢ້ານໄກ່ກິນ ໄກ່ກະ ໄກ່ຄົນແຖວຫາງບ້ານຫັ້ນແຫຼະ ມັນກະໄກເຕີບ ແຕ່ວ່າມັນໄປກິນໃນປ່ານຳດົງ ມັນກໍໄປກິນເຂົ້າເນາະ ໄປກິນກ້າວ່າຊັ້ນຊະ. ເຮົາກໍໄປເຝົ້າແຫຼະ ຈົນຄ່ຳຈົນມືດ ເຮົາຈັ່ງໄດ້ມາ. ແຕ່ລະມື້ກໍມານຳກັນ ໄປເຝົ້າກ້ານຳກັນ ແຕ່ວ່າຂອງເປັນອ້າຍເປັນນ້ອງກັນເນາະ ເປັນລູກອ້າຍລູກນ້ອງກັນ ເພິ່ນກໍເຝົ້າຢູ່ນາເພິ່ນ ກໍຮ້ອງໃສ່ກັນໄດ້ຍິນ ປະມານຫ່າງກັນສີ່ຫ້າໄຮ່ນານີ້ແຫຼະ ເພິ່ນກໍຢູ່ຖຽງເພິ່ນ ເຮົາກໍຢູ່ຖຽງເຮົາ. ມີມື້ໜຶ່ງເນາະ ຂະນະທີ່ດຳນາແລງ ຫຼົກກ້າຢູ່ ເພິ່ນໄດ້ເຈັບທ້ອງເນາະ ທ້າວບຸນມີນີ້ໄດ້ເຈັບທ້ອງ ຈັກແມ່ນເພິ່ນໄດ້ໄປກິນບັກສົ້ມ ບັກສະເວີ ບັກຂາມ ບັກຫຍັງບໍ່ເນາະ ກິນບັກສີລາ ກິນຕາມພາສາເດັກນ້ອຍແຫຼະ ເຂົ້າບໍ່ໄດ້ກິນເນາະ. ພໍດີເພິ່ນຮູ້ສຶກວ່າເຈັບທ້ອງ ເພິ່ນກໍບອກເອື້ອຍເພິ່ນເນາະ ນາຂ້າງກັນ ກໍເຫັນເພິ່ນຍ່າງເມືອ ຍ່າງທາງແຄມທ່າເນາະ ມັນມີທາງນ້ອຍໆ ເອີ້ນວ່າເສັ້ນທາງລຽບຕະດິ່ງ. ຕໍ່ມາເຂົາຈັ່ງມາເຮັດຫົນທາງໃໝ່ ເສັ້ນທາງໃໝ່ກໍຄືເຮັດທາງກາງລອນເນາະ ເຮັດຢູ່ທົ່ງນາພີ້ ເປັນເສັ້ນທາງໜຶ່ງ. ສ່ວນເສັ້ນທາງເກົ່າຫັ້ນກະຖືກນ້ຳເຊາະເຈື່ອນໄປເນາະ ລອນມັນກະຈະຄ່ອຍເປຄ່ອຍເຈື່ອນໄປຕາມການເວລາຂອງມັນໄດ໋ພີ່ນ້ອງ. ແລະເສັ້ນທາງໃໝ່ເພິ່ນບໍ່ຍ່າງ ເພິ່ນຈະຍ່າງເສັ້ນທາງເກົ່າ ເສັ້ນທາງທາງໃນເນາະ. ເພິ່ນບອກເອື້ອຍເພິ່ນວ່າ ເຈັບທ້ອງ ເພິ່ນວ່າ ຂ້ອຍຊິເມືອກ່ອນເດີ ເພິ່ນວ່າ. ເພິ່ນກະຍ່າງເມືອຄົນດຽວ ເພິ່ນກະໂຈມທ້ອງ ເພິ່ນເຈັບແຮງເນາະ ເພິ່ນກະໂຈມທ້ອງເພິ່ນໄປ ຢຸດເປັນບ່ອນເປັນບ່ອນ. ໄປຮອດບ້ານໃຕ້ນີ້ ນາຍຄູເງິນລາວກະຖາມເນາະ ເປັນອີ່ສັງ ບັກບຸນມີ ບັກບຸນມີ ມຶງເປັນຫຍັງ? ເຈັບທ້ອງ ວ່າຊັ້ນ ແລ້ວກະຍ່າງເລີຍ. ພໍດີມາຮອດເຮືອນແລ້ວ ແມ່ກະຖາມເນາະ ເອົ້າ ມຶງໄປເຝົ້າກ້າ ແລ້ວກະໄປຫຼົກກ້າຊ່ອຍເອື້ອຍ ເປັນຫຍັງຄືມາ? ຂ້ອຍເຈັບທ້ອງ ລູກບອກວ່າ ຂ້ອຍເຈັບທ້ອງ. ຄືທ້າວບຸນມີນີ້ບອກແມ່ວ່າເຈັບທ້ອງ. ຄືວ່າເຈັບທ້ອງ ວ່າຊັ້ນ ເຈັບທ້ອງຖ່າຍນີ້ບໍ ກະວ່ານະ. ລາວກະໄປນອນ ນອນກະ ບໍ່ຮູ້ ບໍ່ມ່ວນໃນທາດໃນຂັນເນາະ ແລ້ວກໍຄືຊິຖ່າຍ ແລ້ວກໍມາເຂົ້າຫ້ອງນ້ຳເນາະ. ຄັນມາເຂົ້າຫ້ອງນ້ຳແລ້ວ ແມ່ກໍລົນຫຼາຍ ບໍ່ອອກຈາກຫ້ອງນ້ຳເນາະ. ແມ່ກໍເລີຍມາໄຂປະຕູ ມາເຄາະປະຕູ ແລ້ວກໍລຶ້ງປະຕູອອກ ປະຕູກໍໜ້າຈະລັອກບໍ່ດີປານໃດເນາະ ປະຕູຫ້ອງນ້ຳ. ກະຄົນກຳລັງສອນບ່າວເນາະ ກະຢາກອາຍແດ່ເນາະ ຢ້ານແມ່ວ່າເຫັນຫຳເຫັນຄວາຍຫັ້ນນະພີ່ນ້ອງ. ຂໍໂທດນຳ ອາດຊິເວົ້າແບບແປນໆແດ່ເນາະ. ໄຂປະຕູອອກປັບ ພໍດີທ້າວບຸນມີວ່າ ຢ່າໄຂ ຢ່າໄຂ ວ່າຊັ້ນ. ຖ່າຍອອກບໍ່ ແມ່ວ່າ ຖ່າຍອອກໜ້ອຍໜຶ່ງ ວ່າຊັ້ນ. ບາດນີ້ກໍພໍດີຖ່າຍແລ້ວກໍຂຶ້ນໄປນອນເນາະ ໄປນອນກໍເຈັບທ້ອງແຮງ. ພໍດີກໍໃຫ້ແພດຢູ່ບ້ານແຫຼະມາສັກຢາໃຫ້ເນາະ ຕາມພາສາບ້ານເຮົາຫັ້ນນະ ແບບຈະມີໝໍປະຈຳບ້ານ ແບບຢູ່ສຸກສາລາບໍ່ຫຍັງບໍ່ຊີ້ນະ. ແລ້ວກໍມາສັກຢາໃຫ້ ແລ້ວກໍແລ້ວໄປເນາະ. ພໍແຕ່ວ່າເລິກຂຶ້ນມາເດ້ ບາດນີ້ເລິກຂຶ້ນມາ ເລິກປະມານ 9 ໂມງ ກໍພາກັນນອນແລ້ວແຫຼະ 9 ໂມງນະ. ກິນເຂົ້າ 7 ໂມງນີ້ກິນເຂົ້າແລ້ວ ແລ້ວ 9 ໂມງກໍນອນໂລດ. ແຕ່ກີ້ມັນບໍ່ມີໂທລະທັດອີ່ຫຍັງຫຼາຍດອກພີ່ນ້ອງ ບ້ານເມືອງມັນກໍໄຟຟ້າບໍ່ທັນໄດ້ເຂົ້າດ້ວຍຊ້ຳໄປເນາະ. ບາດນີ້ກໍບ່າວທອງຫຼອດນອນຢູ່ເຊຍເບື້ອງເໜືອເນາະ ຂອງເຮືອນເນາະ. ເຮືອນເພິ່ນຢູ່ເບື້ອງເໜືອເນາະ ເຮືອນເຮົາຢູ່ໃຕ້ ກະຕິດກັນຈັ່ງຊີ້ເນາະ ຕິດກັນຈັ່ງຊີ້. ແລ້ວນອນຢູ່ຂ້າງເໜືອຈັ່ງຊີ້ເນາະ ນອນກຳລັງຊິເຊືອກ ປະລິດຫັ້ນມ້າງປະຕູຂຶ້ນມາ ເວົ້າງ່າຍໆຊະ ແບບວ່າຜູດຂຶ້ນມາໂລດ ຮ້ອງໂຮໂປສັງກາວ່າ ບັກບຸນມີນີ້ເມື່ອຍແຮງ ບໍ່ສຳບາຍແຮງ ມານອນ ພໍແຕ່ນອນ ນອນຢູ່ນີ້ບໍ ໄປເບິ່ງມັນແດ່ເບິ່ງຫຍັງ ເຂົາກໍປະເຕີປະຕາເນາະ. ພໍດີບ່າວທອງຫຼອດກໍເສື້ອກໍບໍ່ໃສ່ພີ່ນ້ອງເອີຍ ໂຕນເຮືອນກັບເອື້ອຍເນາະ ໄປເບິ່ງ ຈັກຊິເຮັດ ເບິ່ງກໍຈັກຊິເຮັດຈັ່ງໃດເນາະພີ່ນ້ອງເນາະ ຈັກຊິເບິ່ງຈັ່ງໃດ ຂອງເຮົາກໍບໍ່ແມ່ນເປັນແພດເປັນໝໍເນາະ. ບາດນີ້ກໍໃຫ້ຄົນມາສັກຢາ ມາສົງນ້ຳເນາະ ກໍໝໍແພດເຂົາເຈົ້າມາແຫຼະ ປະຈຳບ້ານແຫຼະ ກໍມາເບິ່ງເນາະ. ເຂົາກໍວ່າ ໂອ້ຍ ໜັກແລ້ວ ເປັນແຮງແລ້ວ. ໂອ້ ບໍ່ເຄີຍເຫັນຄົນຊິເສຍຊີວິດ ບໍ່ເຄີຍເຫັນຄົນຊິຕາຍຈັກເທື່ອເດີ. ພາບໂຕນັ້ນນະຕິດຕາມາເປັນເທົ່າໃດເດືອນ ເປັນປີກໍບໍ່ລືມ. ແຕ່ວ່າດຽວນີ້ກໍຍັງເຫັນພາບເກົ່າຢູ່ ຍັງເຫັນທຸກສະຖານະການ ເຫັນພາບເກົ່າໆໂຕນັ້ນຢູ່ ເຫດການຄັ້ງນັ້ນຢູ່ ແຕ່ວ່າກໍທຳໃຈໄດ້ແລ້ວ. ແຕ່ວ່າແລກໆນີ້ ປະມານ 2-3 ເດືອນແລກນີ້ ນອນໄປນອນບໍ່ຫຼັບ ນອນໄປນີ້ແມ່ນວ່າເຫັນພາບຕອນທ້າວບຸນມີນີ້ສິ້ນໃຈພີ່ນ້ອງ ເພາະວ່າເກີດໄລ່ໃຫຍ່ມາບໍ່ເຄີຍເຫັນໃຜເສຍຊີວິດຈັກເທື່ອ. ບາດນີ້ກະຂຶ້ນໄປກັບເອື້ອຍເນາະ ເຂົາເຈົ້າກໍເບິ່ງເນາະ ເອື້ອຍນ້ອງເຂົາຫຼາຍຄົນກໍເບິ່ງເນາະ. ໂອ້ ຄົນຊິໄປນີ້ເປັນຈັ່ງຊີ້ເດີ ແບບ ຈັກຄາວວ່າຮ້ອນ ຮ້ອນ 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 ທະວົນທະວາຍ ຈັກຄາວວ່າກະຫາຍນ້ຳ ຫິວນ້ຳ ເຂົາກໍເອົານ້ຳມາໃຫ້ກິນ. ຈັກຄາວປີ້ນຂ້ອມປີ້ນຫງາຍ ຄົນມັນຊິຕາຍເນາະ ເວົ້າງ່າຍໆຊະ ຄົນມັນຊິໄປວ່າຊັ້ນຊະ ທາດມັນ ນ້ຳລົມ ດິນນ້ຳລົມໄຟມັນຊິແຕກ ທາດຂັນມັນວຸ່ນວາຍເນາະ ປີ້ນຂ້ອມປີ້ນຫງາຍ ປີ້ນຂ້ອມປີ້ນຫງາຍ. ສ່ຳວ່າໄປນັ່ງເບິ່ງໜັງເລື່ອງໜຶ່ງ ເວົ້າງ່າຍໆຊະ ບ່າວທອງຫຼອດນັ່ງຢູ່ປາຍຕີນເນາະ ນັ່ງຢູ່ກັບເອື້ອຍ ໂອ້ ຈົນວ່າສິ້ນໃຈວ່າຊັ້ນຊະ ສິ້ນໃຈນີ້ກະແບບວ່າຕາຄ້າງຢູ່ ແລ້ວກະມັນຈະມີແບບວ່າຄ້າຍໆຄືຄົນເອຍນະ ແບບເດັກນ້ອຍເອຍນະ ແບບເຮົາປັ່ນໝາກໄມ້ນະ ແບບວ່າອາຫານມັນພຸ່ງອອກມາຈາກດັງຈາກປາກເນາະ ບໍ່ແນ່ໃຈວ່າຫູນີ້ຊິມີອອກມາບໍ່ ອອກມາຈາກປາກຈາກດັງ. ມາສັນນິຖານເບິ່ງ ຕາມຫຼາຍຄົນກໍເວົ້າວ່າໜ້າຈະແມ່ນກະເພາະຊອດ ຫຼືໜ້າຈະແມ່ນໄສ້ຕິ່ງແຕກບໍ່ເນາະ. ຕອນນັ້ນຫັ້ນ ແທນທີ່ວ່າຊິຟ້າວເອົາໃສ່ເຮືອລົງໄປ ແລ້ວໄປໂຮງໝໍໄປ ໜ້າຈະທັນ ໜ້າຈະທັນ. ພີ່ນ້ອງຢູ່ເມືອງແສນກໍມີເນາະ ພີ່ນ້ອງຢູ່ເມືອງແສນນະ ເພາະວ່າມັນເປັນບ້ານລອນບ້ານເກາະນະພີ່ນ້ອງ ມັນຈະຕ້ອງຂີ່ເຮືອຂ້າມຈາກເກາະໜຶ່ງໄປອີກເກາະໜຶ່ງ ເອີ້ນວ່າມາໃນເມືອງເນາະ. ຊ່ວງນັ້ນກໍນ້ຳເຕັມຕາຝັ່ງ ນ້ຳມາກ ຍາມເດືອນ 9 ເດືອນ 10 ນີ້ແຫຼະພີ່ນ້ອງເອີຍ ຍາມຝົນ. ເຮົາອະ ສະຕິການຕື່ນໂຕເຮົາຍັງບໍ່ທັນສູງ ໄຂ້ຍຸງສັກແງກໆໆໆ ກໍວ່າຜີສາງຄາງລາຍຈັ່ງຊີ້ນະພີ່ນ້ອງ ແບບວ່າວິທະຍາສາດຍັງຫ່າງໄກຫຼາຍ ກໍຊ່ອຍບໍ່ທັນ ເອົາບໍ່ທັນ ກໍແມ່ນວ່າເສຍຊີວິດພີ່ນ້ອງ. ທ້າວບຸນມີກໍໄດ້ສິ້ນໃຈ ແລ້ວກໍຈາກໂລກໄປເນາະພີ່ນ້ອງ. ຈາກໂລກໄປ ເຮັດໃຫ້ຄອບຄົວນີ້ເສົ້າໂສກ ອາໄລອາວອນເປັນຢ່າງຍິ່ງເລີຍພີ່ນ້ອງ. ບ່າວທອງລອນນີ້ກໍເປັນພາບຕິດຕາເລີຍ ນອນບໍ່ຫຼັບ 2-3 ເດືອນ. ພາບຫຼັບຕາໄປນີ້ແມ່ນເຫັນພາບເຫດການນັ້ນເລີຍໂລດນະ. ຫຼັງຈາກທີ່ວ່າທ້າວບຸນມີໄດ້ສິ້ນໃຈແລ້ວເນາະ ກະສຽງໄຫ້ລະງົມເບິດເຮືອນ. ເຂົາກະແຕ່ງໄຫ້ວ່າໄປເອີ້ນໄປບອກຜູ້ຄົນວ່າ ມີຄົນບ້ານເໜືອນີ້ ທ້າວບຸນມີໄດ້ສິ້ນໃຈແລ້ວເນາະ. ເຂົາເຈົ້າກະມາງານເຮືອນດີ ມາຕຸ້ມມາໂລມກັນ ແລ້ວກະມາອົບມາອຸ່ນກັນ ກະຫຼິ້ນໄຮໂລ ແລະ ຫຼິ້ນໄພ້ຫັ້ນແຫຼະ ຕົ້ມນ້ຳອົ່ນນ້ຳຮ້ອນ ເພື່ອຊິອາບໃຫ້ທ້າວບຸນມີ ແລ້ວກະເພື່ອຊິລອຍໄວ້ກາງເຮືອນແຫຼະ. ໂອ້ ເຫດການຄັ້ງນັ້ນກໍເລີຍເປັນຄັ້ງແລກທີ່ວ່າເຫັນຄົນໄດ້ສິ້ນໃຈ ຫຼືວ່າເຫັນຄົນຕາຍເນາະ. ຄັ້ງແລກເລີຍໃນຊີວິດ ບໍ່ເຄີຍເຫັນໃຜຈັກເທື່ອ. ສະທົກສະທ້ານ ຢ້ານກົວ ຄຶດປຽບທຽບໃສ່ຕົວເອງວ່າ ຄືເຮົານີ້ ໂອ້ ວັນໃດວັນໜຶ່ງກໍຊິເປັນຈັ່ງຊີ້ແລ້ວ ມັນຄືເປັນຈັ່ງຊີ້ແຫຼະຊີວິດ. ສະຫຼົດ ສະຫຼົດວ່າ ໂອ້ ຊີວິດເຮົາມັນກໍບໍ່ທ່ຽງ ມັນຈະຕ້ອງພົບພໍ້ຈັ່ງຊີ້ເນາະ. ມັນມີທາງບໍ່ທີ່ວ່າຈະອອກຈາກທຸກນີ້ ບໍ່ຕາຍນີ້ ມີວິທີບໍ່ຊິເຮັດບໍ່ໃຫ້ຕາຍ ຕົວເອງຕາຍ? ບໍ່ມີ. ເກີດມາແລ້ວກໍຈະຕ້ອງຕາຍ ເວັ້ນເສຍແຕ່ ຄືເຮົາມາເຂົ້າໃຈປັດຈຸບັນ ເວັ້ນເສຍແຕ່ເຂົ້າສູ່ແດນນິບພານ ຄືບັນລຸເປັນຕັດສະຮູ້ເນາະ ເວົ້າງ່າຍໆວ່າບັນລຸທຳຂັ້ນພະອະລະຫັນເນາະ ຈຶ່ງຈະພົ້ນທຸກ ບໍ່ມາວຽນວ່າຍຕາຍເກີດອີກໃນສັງສາລະວັດນີ້. ຄືພະພຸດທະເຈົ້າເພິ່ນຊົງຕັດໄວ້ພີ່ນ້ອງ ເພິ່ນຊົງຄົ້ນພົບເສັ້ນທາງນີ້ເນາະ ມີແຕ່ເສັ້ນທາງນີ້ເສັ້ນທາງດຽວເທົ່ານັ້ນ ຈຶ່ງຈະພົ້ນທຸກ. ປະພຶດປະຕິບັດຈົນສິ້ນກິເລດຕັນຫາພຸ້ນແຫຼະ ບໍ່ໄດ້ມາວຽນວ່າຍຕາຍເກີດອີກ. ເພາະວ່າເວລາເຮົາເກີດມາຍາມໃດກະຍ່ອມເປັນທຸກລ່ຳໄປ ມີການພັດພາກຈາກກັນ ມີການລົ້ມຫາຍຕາຍເສຍຈາກກັນ ມີການໄຫ້ພິໄລລຳພັນ ໂອ້ຍ ທຸກ ຈັກຊິວ່າຕາມໃດ. ແຕ່ວ່າຫຼາຍຄົນຖ້າບໍ່ພິຈາລະນາ ກໍຄືຊິບໍ່ຮູ້ ບໍ່ມອງເຫັນທຸກຂອງຕົວເອງ. ແຕ່ວ່າເຮົາຊິຕັດປຸດວ່າໃຫ້ມັນບັນລຸປຸບບາດດຽວ ມັນກໍບໍ່ໄດ້ງ່າຍ. ເຮົາກໍຕ້ອງໄດ້ຝຶກຝົນຫຼໍ່ຫຼອມຕົວເອງ ພະຍາຍາມສ້າງສົມບາລະມີໄປເລື້ອຍໆ ເວົ້າງ່າຍໆຊະ. ເຮົາຮູ້ກໍດີກວ່າເຮົາບໍ່ຮູ້ເນາະ. ເຮົາຮູ້ແລ້ວກໍເຮົາກໍພະຍາຍາມສ້າງສົມບຸນຍາບາລະມີໄປ. ຫວັງວ່າໃນອະນາຄົດຕະການເຮົາຄົງ ສາທຸ ຄົງຊິໄດ້ຂໍເຂົ້າເຖິງ ນິບພານັງປັດຈະໂຍໂຫຕຸ ໄດ້ຂໍເຂົ້າເຖິງນິບພານ ສິ້ນກິເລດເນາະ ພີ່ນ້ອງເອີຍ. ຄືຄູບາອາຈານພາເວົ້າຫັ້ນແຫຼະ ຄູບາອາຈານເພິ່ນເທດເພິ່ນສອນແຫຼະ ພີ່ນ້ອງເອີຍ. ເສັ້ນທາງນີ້ບໍ່ແມ່ນວ່າໃຜຊິເຂົ້າໄດ້ທຸກຄົນເນາະ. ຖ້າບໍ່ມີຄວາມພຽນໃດ໋ ພີ່ນ້ອງ ຖ້າບໍ່ສ້າງສົມບຸນຍາບາລະມີ ບໍ່ງ່າຍເລີຍ. ແຕ່ວ່າກະບໍ່ຍາກເກີນເອື້ອມ ເພິ່ນວ່າ ທຸກຄົນສາມາດຮຽນຮູ້ໄດ້ ສາມາດເຂົ້າເຖິງໄດ້ ຂໍແຕ່ວ່າມີສັດທາ ຂໍແຕ່ວ່າມີຄວາມພຽນຝັກໃຝ່ ສ້າງສົມບຸນຍາບາລະມີໄປເລື້ອຍໆ ຄືກັບເຮົາຕັກນ້ຳເຂົ້າອູເຂົ້າໂອ່ງຫັ້ນແຫຼະ ຕັກເລື້ອຍໆ ຕໍ່ເລື້ອຍໆ ເທື່ອລະຢົດເທື່ອລະຢອຍ ອີກວັນໃດວັນໜຶ່ງມັນກະອາດຊິເຕັມເນາະ ບາລະມີເຮົາກະຊິແກ່ກ້າເຕັມທີ່ເນາະ ຈົນເຖິງຂັ້ນບັນລຸທຳພຸ້ນແຫຼະ ບໍ່ມາວຽນວ່າຍຕາຍເກີດໃນວັດຕະສົງສານອີກເນາະ ພີ່ນ້ອງເນາະ. ອັນນີ້ກໍຄືເລື່ອງກຳເລື່ອງເວນເນາະ ເລື່ອງທີ່ວ່າທ້າວບຸນມີໄປແຍ່ຮັງນົກເນາະ ແຍ່ຮັງນົກ ແລະກະນົກປ້ອຍນົກຫຼາເນາະ ຈົນເກີດວ່າຕາແດງ ແດງແຮງອີ່ຫຼີໄດ໋ ແບບເລືອດເລີຍນະ ມັນກ່ຳເບິດ ແດງສາດເບິດຕານີ້ ແດງເປັນແດງຕາ ແນມເບິ່ງນີ້ແດງເລີຍນະ ແບບຄືເລືອດເລີຍນະ ຄືມັນຊິຂູອອກມາຕານີ້ ແດງແຮງອີ່ຫຼີ. ອໍ ເວນກຳນີ້ມັນມີອີ່ຫຼີເນາະ. ຊິແມ່ນນົກແມ່ນໜູນີ້ ເຂົາເຈົ້າປ້ອຍ ເຂົາເຈົ້າລ່າເນາະ ນົກກະຈິບ ນົກກະຈາບນະ ເພາະວ່າໄປແຍ່ຮັງເຂົາ ໄປທຳລາຍຮັງເຂົາ ໄຂ່ເຂົາ ລູກເຂົາຕົກລົງມາ ເຂົາເຈັບເຂົາປວດ. ໂອ້ ເວນກຳນີ້ມັນມີຈິງເດີພີ່ນ້ອງເອີຍ ເຫັນທັນຕາໂລດພີ່ນ້ອງ. ຜູ້ໃດກໍບໍ່ເຊື່ອກໍບໍ່ວ່າກັນເນາະ ແຕ່ວ່າຜູ້ໃດຟັງ ຜູ້ໃດເຊື່ອເນາະ ຫຼືບໍ່ເຊື່ອ ຜູ້ທີ່ໄດ້ຟັງໄດ້ຍິນ ກະຂໍຈົ່ງໃຊ້ວິຈາລະນະຍານໃນການຮັບຊົມຮັບຟັງເດີພີ່ນ້ອງເອີຍ. ນີ້ຄືເລື່ອງຂອງທ້າວບຸນມີເນາະ ທີ່ຂ້າພະເຈົ້າກໍຫຼິ້ນຢູ່ນຳກັນ ຢູ່ໃນເຫດການທີ່ວ່າເຫັນມາກັບຕາເນາະ ເຫັນມາກັບຕາ ແລະເປັນພາບທີ່ຕິດຕາມາເລີຍພີ່ນ້ອງ ຈຶ່ງມາເລົ່າສູ່ພີ່ນ້ອງຟັງເນາະ ແລະກະຍາວໄປເຖິງອັນຊ່ວງປາຍຊີວິດຂອງທ້າວບຸນມີທີ່ໄດ້ຈາກໂລກນີ້ໄປເນາະ. ແລະຕອນນີ້ທ້າວບຸນມີທີ່ວ່າໄດ້ເຮັດ ແລະແຍ່ຮັງນົກນັ້ນເນາະ ກໍໄດ້ເສຍຊີວິດໄປແລ້ວເດີພີ່ນ້ອງເດີ. ກໍເປັນພີ່ນ້ອງກັນ ເປັນລູກອ້າຍລູກນ້ອງນີ້ແຫຼະພີ່ນ້ອງ. ອັນນີ້ມາເວົ້າສູ່ຟັງພີ່ນ້ອງ ຖ້າວ່າມັກຄລິບນີ້ເນາະ ເວົ້າແລ້ວມັນຄືຕາມີເຫດຜົນ ເປັນຕາຟັງເນາະ ກະຝາກກົດໄລກົດແຊບ່າວທອງຫຼອນແດ່ເດີ. ພີ່ນ້ອງຝັ່ງໄທກໍດີເນາະ ພີ່ນ້ອງຝັ່ງລາວກໍດີ ຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃນການທີ່ວ່າໃຫ້ບ່າວຫຼອນມາເວົ້າ ເຮັດຄລິບເຮັດຫຍັງອີກຕໍ່ໄປເນາະພີ່ນ້ອງເນາະ ເຮັດຄລິບໃຫ້ທຸກຄົນໄດ້ເບິ່ງອີກເນາະ. ຊິນຳເລື່ອງລາວເກົ່າໆ ເລື່ອງລາວຕຳນານ ເລື່ອງลี้ລັບອີ່ຫຍັງຕ່າງໆເນາະ ທີ່ບ່າວຫຼອນໄດ້ປະສົບພົບພໍ້ເອງເນາະ ເລື່ອງໃນຊີວິດທີ່ວ່າມັນເປັນ ທີ່ຢາກຈະໃຫ້ຂໍ້ຄິດຕ່າງໆເນາະ ແລະກະເລື່ອງເລົ່າຈາກລຸ້ນຕໍ່ລຸ້ນເນາະ ຈາກພໍ່ຈາກແມ່ເນາະ ເລື່ອງເກົ່າຄາວຫຼັງເນາະ ມາເວົ້າມາເລົ່າສູ່ຟັງເນາະ ເພື່ອເປັນຂໍ້ຄິດ ເປັນຄວາມເຊື່ອເນາະ ໃຫ້ເຮົາມີອັດຖະລົດໃນການຟັງເນາະ ຟັງແລ້ວມີຂໍ້ຄິດເນາະພີ່ນ້ອງເນາະ. ຝາກກົດໄລກົດແຊ ກົດຕິດຕາມບ່າວທອງຫຼອນແດ່ເດີພີ່ນ້ອງເອີຍ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ ຂອບມຸກຂອບໃຈຫຼາຍໆພີ່ນ້ອງ ບາຍບາຍ.